າຍດີ, ນ້ອງຊື່ອ້າຍນ້ຳ ສີສົມບັດ. ມື້ນີ້ຈະມາເຮັດຫັດຖະການການສັກຢາເນາະ. ກ່ອນອື່ນເຮົາຈະມາເຊັກປະຫວັດຂອງຄົນເຈັບ. ຄົນເຈັບມີຊື່ວ່າ ທ້າວ ສຸລິດ ລືເດດ ມົນສອນ, ອາຍຸ 29 ປີ, ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ. ເຂົ້າມາໂຮງໝໍຍ້ອນມີອາການໄຂ້ ແລະກະປວດເມື່ອຍ. ທ່ານໝໍເລີຍໃຫ້ສັ່ງຢາມາໃຫ້ ກໍຄືຢາປາຣາເຊຕາໂມ 500 mg 2 ml ໃສ່ IM ທີ່ບໍລິເວນກ້າມຕີນກະໂປກເນາະ. ສະບາຍດີອ້າຍ. ອ້າຍຊື່ແນວໃດເດ? ອາຍຸ ບ້ານເມືອງ ແຂວງໃດເດ? ໂອ້ ໂດຍ ໂດຍ. ອັນນ້ອງຊິມາສັກຢາໃຫ້ອ້າຍເດີ. ສຳລັບຈຸດປະສົງທີ່ເຮົາສັກຢາກໍຄືຈະຊ່ວຍໃຫ້ອ້າຍເຊົາໄຂ້ ແລະກະເຊົາປວດເມື່ອຍເດີອ້າຍເດີ. ມາ ເຮົາຈະມາເບິ່ງຢາວ່າຖືກຕາມທີ່ໝໍສັ່ງແລ້ວບໍ່ເນາະ ແລ້ວກະເບິ່ງວັນເດືອນປີເບິດອາຍຸເນາະ. ເຮົາກະຈັບໄປລ້າງມືເນາະ. ແກະເຂັມ. ປ່ຽນເຂັມ. ລອບຈຸດທີສາມກໍຄືເຮົາຈະແບ່ງກົ້ນເປັນສີ່ສ່ວນເນາະ ກໍຄືຈະສັກສ່ວນໜຶ່ງ ສີ່ສ່ວນ ຄືສີ່ສ່ວນໜຶ່ງເນາະ ໜຶ່ງສ່ວນສີ່ເນາະ ແລ້ວກະສັກສ່ວນທາງເທິງເບື້ອງນອກເນາະ. ເຮົາຈະດຶງຂຶ້ນກ່ອນໜ້ອຍໜຶ່ງເນາະ. ເມື່ອເຫັນແລ້ວບໍ່ມີເລືອດ ເຮົາຈະສັກລົງ. ແລ້ວເດີ ສຸຂະສຶກສາ. ແລ້ວເຮົາກໍຈະມາຕິດຕາມອາການຂອງຄົນເຈັບປະມານ 10 ຫາ 15 ນາທີເນາະ. ແລ້ວກໍພ້ອມໄປນັ້ນກໍບອກ ຫຼືວ່າຖາມຄົນເຈັບເນາະ ຖ້າຫາກວ່າມີອາການເຈັບບໍ່ເຊົາເນາະ ຫຼືວ່າມີອາການບວມ ຫຼືວ່າເປັນຜື່ນຕ່າງໆ ແມ່ນໃຫ້ມາບອກແພດໝໍເນາະ. ຕໍ່ຕົງນີ້ເນາະ. ໄປລ້າງມືເນາະ. ເຮົາກໍຈະມາຈົດບັນທຶກເນາະ ວ່າເຮົາໄດ້ສັກຢາໄປໃຫ້ຄົນເຈັບແລ້ວເນາະ. ໂດຍ ກໍຈະຈົບພຽງເທົ່ານີ້ເນາະ.